ມື້ນີ້ຖືວ່າເປັນໂອກາດດີ ທາງພະແນກສາທາລະນະສຸກ ຖືວ່າໃນນາມພະແນກສາທາລະນະສຸກ ກໍສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງ ຈົດຈຳ ແລະ ຈະລຶກບຸນຄຸນດັ່ງກ່າວນີ້ຕໍ່ໄປ. ສະນັ້ນ ເພື່ອສະພາບການຄວບຄຸມພະຍາດໄຂ້ເລືອດອອກຢູ່ໃນແຂວງສາລະວັນ ຊັ້ນຕໍ່ໄປຂໍເຊີນໄປເບິ່ງສູນຄວບຄຸມ ລາຍງານກ່ຽວກັບແຜນສູນຄວບຄຸມໂລກ. ສະນັ້ນ ໄລຍະການເຄື່ອນໄຫວຖືວ່າເປັນໄລຍະ ແລ້ວກໍໄຂ້ເລືອດດຳທີ່ວ່າເກີດໃນແຂວງຂອງເຮົາ ແລ້ວກໍທາງຊາຍທີ່ເຂົ້າຮ່ວມ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ສຸກແຂວງ ຈະມີຢູ່ສາຍນີ້ຈະແມ່ນຈາກໂຮງໝໍເມືອງມາຫາແຂວງ ແມ່ນໂຮງໝໍສູນກາງເນາະ. The district governor and I really try to take action. ໃຫ້ສິດນຳຊ່ວຍ ໂດຍແຈ້ງໃຫ້ທາງເຈົ້າເມືອງ. We do once, down the water, there is sufficient. And what you need to do once a week, request you, when every household, not somebody from We emphasize education, yes. If ຖ້າວ່າແນະນຳ ຫຼືວ່າຊີ້ນຳໃຫ້ປະຊາຊົນໃນບ້ານປະຕິບັດ ຫຼືວ່າຮັກສາສຸຂະພາບ. So you ແຕ່ວ່າສະພາບຂອງມັນ ມັນກໍຍັງເກີດຢູ່. ແຕ່ວ່າເຢັນນີ້ນະ ຕ້ອງໄດ້ຕິດຕາມ. I think we need This is pediatrician. Yeah. Yeah, yeah. ມີຄົນພີ່ນ້ອງ ມາແຕ່ບ້ານ ຄົນທີ່ພຸ້ນ ມາລາເຣຍ Get anemia, terrible anemia. So Has been 5 of 10. 5 of 10. 5 of 10. Yeah. ເພາະວ່າ ອັນນີ້ໄດ້ຈັກໜ່ວຍດຽວ. ຍາມໄຂ້ມາສັ່ນ. ຊຸດທີໜຶ່ງຖືວ່າໄດ້ປິດລົງໄປແລ້ວເນາະ ມີທັງໝົດສາຂາ ຮສຂ ແຕ່ສຳລັບປີນີ້ຖືວ່າເປີດເປັນຊຸດທີສອງ. ກະຊວງສາທາລະນະສຸກເອົາໃຈໃສ່ໃນການກໍ່ສ້າງພະນັກງານ ຫຼືວ່າ ຄັນຊິເວົ້າໄປແລ້ວ ດຽວນີ້ຂະແໜງການສາທາລະນະສຸກ ທ່ານທີ່ມາຮ່ວມໃນກອງປະຊຸມນີ້.